ມາເປີດພາບບັນຍາກາດມາກະຕອນຄ່ຳແລ້ວພໍ່ແມ່ພີ່ນ້ອງເອີຍ. ທາງສາລະກະຢູ່ຮ້ານຄ້າເນາະ ກະມາຊື້ໄຂ່ສອງແປະພໍ່ແມ່ພີ່ນ້ອງ. ແປະໜຶ່ງເທົ່າໃດເກາະ? 80. ໂດຍເນາະ ແລ້ວກະກາບທັກທາຍສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງ ບໍ່ວ່າຊິເປັນຝັ່ງໄທຝັ່ງລາວຕ່າງປະເທດເນາະ ກະພົບພໍ້ກັບຊ່ອງສາລະອີກແລ້ວພໍ່ແມ່ພີ່ນ້ອງ. ພົບພໍ້ກັນມື້ນີ້ກະຢູ່ທີ່ຮ້ານຄ້າ ມາຊື້ໄຂ່ສອງແປະ ແລ້ວກະຍ່າງເລາະເບິ່ງນີ້ແຫຼະ. ກະສ່ວນຊິເປັນຂອງຜູ້ໃດນັ້ນກະດຽວມາເບິ່ງມາຊົມກັນອີກຈັກໜ່ອຍເນາະ. ໄປທວງເງິນໃຊ້ໜີ້ ຫາກະມາ ໄປໜ່ອຍ. ດຽວກະເປັນກຳລັງໃຈທາງສາລະເດີພໍ່ແມ່ພີ່ນ້ອງ. ໂດຍເນາະ ພໍດີທາງສາລະກະໄປທາງເຮືອນນ້ອງສົມໂອ ເພາະວ່າມື້ວານນີ້ໄປຊື້ໄຂ່ກັບເຂົ້າມາໃຫ້ເພິ່ນ ທາງນ້ອງເພິ່ນເນາະ. ໄຂ່ສອງແປະກັບເຂົ້າ 25 ໂລ. ໂດຍ ເອົາ ສະບາຍດີນ້ອງສົມໂອ ຄືມາໂຮງຮຽນໄວແທ້? ກິນເຂົ້າແລ້ວກະມາ. ໂອ້ ນ້ອງຫຼອດ ນ້ອງຫຼອດ ສະບາຍດີ. ມາພີ້ ມາພີ້ກ່ອນ. ແມ່ນຫຍັງຄືນຸ່ງເຄື່ອງແນວນີ້ບັດນີ້? ເປັນແນວໃດສອງຄົນ? ຄືແມ່ນຫຍັງໃນຄລິບຄືອັນນີ້ແທ້? ເລື່ອງລາວມັນເປັນແນວໃດ? ຄອບຄົວເຮືອນຊານ ເມືອເຮືອນກ່ອນບໍ່? ໄປ ເມືອເຮືອນເນາະ ດຽວຊິພາເພິ່ນເມືອເຮືອນ. ເພິ່ນຫາກະຍ່າງມາມື້ກີ້ນີ້. ໂດຍ ໄປ ໄປພົບພໍ້ກັນຢູ່ເຮືອນພຸ້ນແຫຼະ. ມາ ໂດຍເນາະ ພໍ່ແມ່ພີ່ນ້ອງ ກະກາບສະບາຍດີ ແລະ ສະຫວັດດີອີກຮອບເດີ ພໍ່ແມ່ພີ່ນ້ອງເດີ. ຕອນນີ້ທາງສາລະກະມາຮອດເຮືອນຮອດຊານນ້ອງສົມໂອແລ້ວ ພໍ່ແມ່ພີ່ນ້ອງເອີຍ. ກະຄືມີທາງອ້າຍໃຈດີຢູ່ເມືອງນອກ ຫຼືວ່າຖ້າຈະເອີ້ນກະເອີ້ນພໍ່ ຫຼືເອີ້ນລຸງກະໄດ້ເນາະ. ໂດຍ. ກະເພິ່ນໄດ້ຊ່ອຍທາງສາລະນີ້ແຫຼະ ພໍ່ແມ່ພີ່ນ້ອງເອີຍ. ໄດ້ຊື້ຢົມຊື້ຢາໃຫ້ແມ່ ແລ້ວກະໃຫ້ຊື້ຢູ່ຊື້ກິນຫັ້ນແຫຼະ ແລ້ວກະໃຫ້ແບ່ງມາທາງນ້ອງສົມໂອນຳກັບນ້ອງຫຼອດເນາະ. ກະເປັນເຂົ້າ 25 ໂລ ແລ້ວກະໄຂ່ສອງແປະ ພໍ່ແມ່ພີ່ນ້ອງເອີຍ. ໂດຍ ເພິ່ນກະຝາກມາກັບໝູ່ເພິ່ນຄົນລະ 50 ຝາກມາໃຫ້ສາລະ ແລ້ວກະໃຫ້ແບ່ງຊື້ເຂົ້າກັບໄຂ່ມາໃຫ້ທາງນ້ອງສົມໂອ. ໃຫ້ນ້ອງມາເອົາໄຂ່ ມາເອົາເຂົ້າເລີຍ. ເຮົາເຈັບແຂນ ເພາະວ່າເຮົາຕົກກົກໄມ້. ຕົກກົກໄມ້ ໄປເຮັດວຽກແລ້ວຕົກລົງເນາະ. ຮ້ອນຂະໜາດເລີຍເນາະ. ລົດກະ ຍ່າບໍ່ຢູ່ເນາະ. ຮ້ອນເດ້ ໄປໂຮງຮຽນວ່າຊັ້ນມື້ນີ້ຫາ. ແຕ່ລະມື້ເດ້ ຈະໄປແນວໃດ? ແບບວ່າໄດ້ເງິນໄປໂຮງຮຽນຢູ່ບໍ່? ກິນເຂົ້າກິນນ້ຳຢູ່ໃສ? ບາງທີກໍມາກິນຢູ່ເຮືອນ. ແລ້ວຍ່າໃຫ້ເງິນໄປໂຮງຮຽນຢູ່ບໍ່? ບໍ່ໄດ້. ຊິວ່າແນວໃດເນາະ ພໍ່ແມ່ກໍ ພໍ່ແມ່ຢູ່ໃສຊະເຈົ້າບັດນີ້? ໃນເມືອງ. ເພິ່ນກໍຝາກເງິນຝາກຄຳມາໃຫ້ຢູ່ບໍ່? ບໍ່ໄດ້ຝາກ. ມີພໍ່ມີແມ່ກໍຄືບໍ່ມີເນາະ ພໍ່ພີ່ນ້ອງ. ໂດຍ. ກໍມີແຕ່ຊຸມເຈົ້າເປັນມົກເປັນໃຈຕັ້ງໃຈຮຽນຫັ້ນແຫຼະ. ໂດຍ. ຍິນບໍ່ຫຼອດ? ຕັ້ງໃຈຮຽນ ເປັນເຈົ້າຄົນນາຍຄົນ ໃຫ້ຄົນເຂົາລ່ຳເຂົາລືເດີ. ໂດຍ. ແມ່ກໍພະຍາຍາມສອນລູກແມ່ຢູ່ ແຕ່ວ່າຈັກຊິໄດ້ຫຼືບໍ່ກໍຍັງບໍ່ຈັກນີ້. ອັນນີ້ກໍເຮົາກໍຕ້ອງຕາມຜົນໄປຫັ້ນແຫຼະ. ໂດຍ. ຄ່ອຍເປັນຄ່ອຍໄປເນາະ ເດັກນ້ອຍເຮີ້ຍ. ໂດຍ. ມີພໍ່ມີແມ່ກໍສ່ຳບໍ່ມີ ພໍ່ພີ່ນ້ອງເອີຍ. ໂດຍ. ມີຍ່າກໍສ່ຳບໍ່ມີຄືກັນຫັ້ນແຫຼະ. ຍ່າກໍບາງລາວຍັງໄປໃສລາວກໍໄປຫັ້ນນະ. ໂດຍ. ສົງໄສບໍ່ໄດ້ອາບນ້ຳຢູ່ຫຼອດນີ້ ຖູຂີ້ໄຄເຕັມມາເລີຍພຸ້ນ. ໄປຂຽນໃສ່ຕົວເອງອີຫຍັງ? ເຈົ້າຈັກປີແລ້ວກໍລູກ? ເທົ່າໃດນີ້ຊະ? 11. ເຈົ້າ ຊິເຂົ້າ 13 ລະ 12. ຢູ່ ປ.5 ບໍ່? ໂດຍ. ລະ ປ.4. ໂດຍ. ຄືໄປໂຮງຮຽນນີ້ ເຂົ້າຕົ້ມຂະໜົມນີ້ຄືບໍ່ໄດ້ກິນຄືໝູ່? ໂດຍ. ຄືວ່າເນາະ ພໍ່ແມ່ບໍ່ມີ ພໍ່ແມ່ມີກໍສ່ຳບໍ່ມີ ເງິນຄຳກໍບໍ່ໄດ້ສົ່ງມາໃຫ້ເນາະ ແຖມບໍ່ນຳຍັງມາເອົາແມ່ນບໍ່? ໂດຍ. ຄ່າເທີມຄ່າຫຍັງນີ້ຊະ ໃຜຈ່າຍໃຫ້? ປີໜຶ່ງຈ່າຍເທື່ອໜຶ່ງບໍ່? ໂດຍ. ບັດຍາມເພິ່ນບອກ ກະຈ່າຍ. ຄືວ່າອັນເທີມໜຶ່ງຊິຈ່າຍເທື່ອໜຶ່ງເນາະ. ໂດຍ. ອັນເທື່ອເທົ່າໃດຫະ? ເທື່ອລະ ຕອນຂ້ານ້ອຍຢູ່ຫ້ອງ ປ.4 ນະ 2 ແສນ. ມັນຂຶ້ນອີກ. ແມ່ນ ມັນຂຶ້ນ ມັນຂຶ້ນ. ໂດຍ. ແບບແຮງຂຶ້ນຫ້ອງໃຫຍ່ ແຮງແບບຄ່າໃຊ້ຈ່າຍແຮງຫຼາຍ. ໂດຍ. ປຶ້ມ ບິກ ຊໍ ຄ່າເຈ້ຍ ຊອກເຈ້ຍ ເຊັງມີຄົບໝົດ. ແຕ່ກີ້ກໍບໍ່ຄ່ອຍປານໃດ ແຕ່ດຽວນີ້ຍັງກໍເປັນເງິນເປັນຄຳໝົດ ພໍ່ແມ່ພີ່ນ້ອງເອີຍ. ໂດຍ. ຈັກແນວຊິວ່າເນາະ ເຮົາກໍເນາະ. ເພິ່ນກໍຊິໄປໂຮງຮຽນແລ້ວ. ໂດຍ. ໄປຮັບເອົາຢູ່ໂຮງຮຽນອັນນີ້ ມາເອີ້ນ ເມື່ອກີ້ບໍ່ເຫັນໃຜ. ໂດຍ. ໄປໂຮງຮຽນກໍຕັ້ງໃຈຮຽນຢູ່ບໍ່ ຫຼອດ? ໂດຍ. ຟັງຄູຢູ່ບໍ່ລູກ? ຟັງ. ແມ່ນບໍ່? ເຕະບອກເຕະບານເຕະຫຍັງກໍໃຫ້ເບິ່ງຈຸບເຈືອເດີ. ນາຍໃຫ້ເພິ່ນຊອກ. ແມ່ນຢູ່ ເວລາຖືກໝູ່ຖືກຄູ່ ແບບເຮົາເຕະແຮງເຕະຫຍັງຫັ້ນນະ ແບບເຮົາບໍ່ໄດ້ຕັ້ງໃຈ ຫຼືວ່າມີລົດໃຫຍ່ຈອດຢູ່ຫັ້ນນະ. ໂດຍ. ຢ້ານມັນຖືກແວ່ນລົດເພິ່ນ. ໂດຍ. ຊຸມຂ້ານ້ອຍກະເວລາມີລົດໃຫຍ່ຢູ່ທາງຫຼັງຂ້ານ້ອຍ ຊຸມຂ້ານ້ອຍກະວຽກ. ເປັນຈັ່ງໃດ ມີໃຜມາຢ້ຽມແດ່ບໍ່ລູກ? ບໍ່. ຄືວ່າສາວນວນມາຢູ່ລູກ? ແມ່ນວນ ແມ່ນວນ ວານຊືນນີ້. ເພິ່ນເອົາເຂົ້າມາໃຫ້ກັບເງິນ 10 ພັນ. ອັນ ເບິ່ງ ດີໃຈບໍ່ ໄດ້ເຂົ້າມາກິນ? ດີໃຈ. ໃຜກິນຫຼາຍແທ້ເຂົ້ານີ້ບໍ່ ຮະ? ລາວໃຫ້ທີ່ເທົ່າໃດລູກ? ຊ່ຳນີ້ບໍ່ ຫຼືວ່າຫຼາຍກວ່ານີ້? ຊ່ຳນີ້. 25 ໂລ. 20 ໂລບໍ່? ເອີ ອັນນີ້ 25 ໂລເລີຍ. ໂດຍ. ແບ່ງເຄິ່ງ ແບ່ງເຄິ່ງອອກ 50 ໂລຫັ້ນເດ 25 ໂລລູກ. ອັນ ມັນໂລ 15 ພັນ. ໂດຍ. ໄຂ່ຫັ້ນສອງແຕະຫັ້ນ ແສນປາຍ. ເອົາແຕກນີ້ແລ້ວບໍ່ນະ? ແລ້ວຕອນຂີ່ລົດຫັ້ນເດ. ເອີ ມັນແຕກແລ້ວ ເອົາໃຫ້ອ້າຍນ້ອຍຈັດການແດ່ເດີລູກ. ໂດຍ. ເນາະ ແມ່ກໍຄືວ່າຢາກມາຢ້ຽມຢາມກັນ ບໍ່ມີຄືກັນເລີຍ. ໂດຍ. ທ່ານຜູ້ໃຫຍ່ເພິ່ນບໍ່ຊ່ອຍເຂົ້າມາກະ. ໂດຍ. ແລ້ວກະເພິ່ນຊ່ອຍເຂົ້າມາແລ້ວ ເພິ່ນກໍນຶກເຖິງທາງຊຸມເຈົ້າຫັ້ນນະ ເພິ່ນເຫັນໃນຄລິບທາງແມ່ນວນ ວ່າຊຸມເຈົ້າເຂົ້ານ້ຳກໍບໍ່ມີ. ໂດຍ. ກໍເລີຍໃຫ້ແມ່ຊື້ມາໃຫ້ ກັບໄຂ່ສອງແຕະ ແລ້ວກໍເຂົ້າ. ດຽວແມ່ຊິເບິ່ງຊື່ເພິ່ນກ່ອນ. ເຂົ້າ. ໂດຍເນາະ ກະເປັນເງິນຊື້ເຂົ້າຊື້ໄຂ່ນີ້ກະເປັນເງິນຂອງອັນອ້າຍໂຊຍກັບອ້າຍໂກະເນາະ ແຕ່ວ່າທາງນ້ອງເພິ່ນ ນ້ອງໆເພິ່ນກໍຕ້ອງເອີ້ນວ່າພໍ່ເນາະ ພໍ່ໂຊຍກັບພໍ່ໂກະ ແຕ່ວ່າເພິ່ນໃຫ້ເອົາໃຫ້ຊຸມເຈົ້າພໍໄດ້ຊື້ເຂົ້າຕົ້ມຂະໜົມໃນໂຮງຮຽນຫັ້ນນະ. 50 ພັນ ແລ້ວໄປປັນກັນຜູ້ລະ 25 ເດີ. ຄັນໃຫ້ຫຼາຍກໍຢ່າ ເຈົ້າກໍເອົາໄປໝົດ. ໂດຍ ກໍມີແຕ່ໃຫ້ທາງນ້ອງໆຝາກຂອບບຸນຂອບຄຸນທາງພໍ່ເພິ່ນ. ກໍຂໍຂອບບຸນຂອບຄຸນນຳພໍ່ໂຊຍກັບ ພໍ່ໂກະ. ກໍຂໍຂອບບຸນຂອບຄຸນ ຂອບອົກຂອບໃຈຫຼາຍເດີ ທີ່ພໍ່ໂຊຍກັບພໍ່ໂກະຊ່ວຍລູກຊ່ວຍຫຼານມາສ່ຳໃດ ກໍຂໍໃຫ້ໄດ້ກັບຄືນຮ້ອຍເທົ່າພັນເທົ່າເດີ ໃຫ້ອາຍຸໝັ້ນຂວັນຍືນ ໄປທາງໃດກໍຂໍໃຫ້ຄົນນັບໜ້າຖືຕາເດີ ສາທຸ. ຄືແມ່ຫຼ້າຄືກັນ ໂດຍ ທີ່ເປັນສະພານບຸນໃຫ້ລູກໃຫ້ຫຼານ ກໍຂໍໃຫ້ຢູ່ດີມີແຮງ ສຸຂະພາບເຂັ້ມແຂງເດີ ສາທຸ. ໂດຍເນາະ ກໍຂໍຂອບອົກຂອບໃຈຫຼາຍໆນຳ ພໍ່ໂຊຍ ພໍ່ໂຊຍກັບພໍ່ໂກະ ກໍຂໍໃຫ້ຢູ່ດີມີແຮງ ສຸຂະພາບເຂັ້ມແຂງເດີ ຄືແມ່ຫຼ້າຄືກັນທີ່ມາເປັນສະພານບຸນໃຫ້ລູກ ໂດຍ ກໍຂໍໃຫ້ຢູ່ດີມີແຮງ ສຸຂະພາບເຂັ້ມແຂງເດີ ສາ ສາທຸເນາະ. ເອົ້າ ກະດີໃຈບໍ່ໄດ້ເຂົ້າມາກິນແຫຼະ? ດີໃຈ. ໂດຍ ກະເງິນກະຊື້ເຂົ້າຕົ້ມຂະໜົມກິນໃນໂຮງຮຽນ ບໍ່ໄດ້ເບິ່ງປາກໝູ່ຫັ້ນນະ. ໂດຍ. ຄັນວ່າມີຜູ້ໃຫຍ່ມາມອບໃຫ້ກະໃຫ້ເຈົ້າເກັບໄວ້. ໂດຍ. ຊື້ຢູ່ຊື້ກິນ ແບບວ່າບໍ່ຈຳເປັນຕ້ອງໃຫ້ຍ່າໝົດ. ໂດຍ. ເພາະວ່າເວລາເຮົາໄປໂຮງຮຽນ ເຮົາໄປເບິ່ງປາກໝູ່ປາກຄູ່ ມັນກໍບໍ່ແມ່ນແນວຫັ້ນນະ ໂດຍ. ໂດຍ. ຄືໝູ່ກິນນັ້ນກິນນີ້ ເຮົາກໍຢາກນຳວ່າຊັ້ນຊະ. ໂດຍ. ຂະໜາດທຸກມື້ນີ້ແມ່ເຈັບແມ່ເປັນ ແມ່ກໍຍັງປ້ຳ ຍ້ອນຢາກໃຫ້ລູກໄດ້ຢູ່ໄດ້ກິນຫັ້ນແຫຼະ ໄປໂຮງຮຽນບໍ່ຕ້ອງອາຍໝູ່ອາຍຄູ່. ໂດຍ. ໂດຍເນາະ ກໍໃຫ້ອ້າຍນ້ອຍເອົາເຂົ້າໄວ້ໂດຍ. ໂດຍ ເອົາມາ ຕາຊິໄປສົ່ງຢູ່ໂຮງຮຽນ ຫຼືມັນຊິຮອດໂມງແລ້ວ. ໂດຍ. ສະບາຍດີ. ມາເກັບໃຫ້ເດີ. ໂດຍເນາະ ພໍ່ແມ່ພີ່ນ້ອງ ກະທາງສາລາກະຕ້ອງຂໍຂອບຄຸນທາງອ້າຍໂກະກັບອ້າຍໂຊຍຫຼາຍໆເດີ ທີ່ວ່າໄດ້ຊົດຊ່ອຍທາງຄອບຄົວສາລາເຂົ້າມາເບິ່ງແຍງສາລາແຕ່ດົນໆແຫຼະອ້າຍ ແລ້ວກະຄອມເມັນໃຫ້ກຳລັງໃຈມາຕະຫຼອດເນາະ. ຂໍໃຫ້ອ້າຍຢູ່ດີມີແຮງທັງສອງຄອບຄົວເດີ ສຸຂະພາບເຂັ້ມແຂງ ປາສະຈາກໂລກໄພໄຂ້ເຈັບ ເງິນຄຳໄຫຼມາເທມາເດີ ສາທຸ. ອ້າຍຊ່ອຍມາສ່ຳໃດກໍຂໍໃຫ້ຄືນກັບຫາຮ້ອຍເທົ່າພັນເທົ່າເດີ ສາທຸ. ແລ້ວກະ FC ໝົດສູ່ຜູ້ສູ່ຄົນນຳທີ່ເປັນກຳລັງໃຈໃຫ້ເນາະ. ແລ້ວກະທາງສາລາກະມີຄຳເວົ້າຄຳໜຶ່ງຢາກຈະບອກເນາະວ່າ ທີ່ວ່າສາວຫຼ້າເປັນໜີ້ນ້ອງພາມີໃນຄລິບມື້ນັ້ນ ທາງສາວຫຼ້າໄດ້ໂອນຈ່າຍໃຫ້ນ້ອງພາມີຮຽບຮ້ອຍແລ້ວ ພໍ່ແມ່ພີ່ນ້ອງເອີຍ. ກໍຄືຖ້າວ່າ FC ຫຼາຍໆຄົນບໍ່ເຊື່ອກະວ່າສາວຫຼ້າຍັງບໍ່ທັນຈ່າຍ ກໍສາມາດຖາມນ້ອງພາມີໄດ້ເນາະ. ແລະ ຊ່ວງນີ້ທີ່ສາວຫຼ້າບໍ່ໄດ້ເຂົ້າໄປເຮືອນແມ່ຕູ້ຄຳ ກໍມັນເສຍຄວາມຮູ້ສຶກຫຼາຍອັນຫຼາຍແນວ ພໍ່ແມ່ພີ່ນ້ອງເອີຍ ກັບຄຳເວົ້າຂອງຊ່າງ ແຕ່ວ່າແມ່ນຢູ່ເວົ້າຫຍອກ ແຕ່ວ່າບາງຄຳມັນເກີນຄຳວ່າຫຍອກຫັ້ນນະ. ແມ່ນຢູ່ ເຖິງເຮົາຊິຂີ້ຮ້າຍ ເຮົາບໍ່ງາມ ເຮົາບໍ່ຫຍັງ ກໍເຮົາກໍແບບວ່າເຮົາກໍບໍ່ສົມຄວນເວົ້າໃຫ້ໝູ່ເສຍຄວາມຮູ້ສຶກແບບນັ້ນຫັ້ນນະເນາະ. ໂດຍເຮົາກໍໃຫຍ່ພໍແລ້ວຫັ້ນນະ ພໍ່ແມ່ພີ່ນ້ອງ. ແລະ ເຮົາເຈັບນີ້ແບບວ່າທາງສາວຫຼ້າເຈັບມືເນາະ ທາງສາວຫຼ້າເຈັບມືແຫຼະ ສາວຫຼ້າເອົາມືເຮັດ ພໍ່ແມ່ພີ່ນ້ອງ ເອົາມືກັບແຂນເນາະ ໃສ່ມືໃສ່ແຂນ ແບບວ່າໃສ່ເຫື່ອໃສ່ແຮງຫັ້ນແຫຼະ ແລະ ມັນເຈັບມັນປວດແຫຼະ ຊິໃຫ້ເຮົາເຂົ້າໄປເຮັດວຽກນະ ມັນເປັນໄປບໍ່ໄດ້ ພໍ່ແມ່ພີ່ນ້ອງເອີຍ. ແລະ ເວົ້າແບບນັ້ນຫາ ຄືເຈັບມືເທົ່ານັ້ນຍັງ ເຂົາເອົາມືບໍ່ເຮັດ ລາວວ່ານີ້ແຫຼະ ຈຶ່ງສາວຫຼ້າຂໍອະນຸຍາດເດີ ພໍ່ແມ່ພີ່ນ້ອງ ຫຼືວ່າເຈົ້າໃສ່ເທົ້າໃສ່ຕີນຫັ້ນນະ ເຮັດນະ ຄືເຮົາໃສ່ມືເຮັດ ເຮົາຕ້ອງອອກແຮງມື ແຕ່ວ່າທາງສາວຫຼ້າມັນເຈັບ ມັນໄຂ້ມັນບວມຫັ້ນນະ ມັນນິ້ວນີ້ມັນເຈັບ ພໍ່ແມ່ພີ່ນ້ອງເອີຍ. ຖ້າວ່າໃຜບໍ່ເຈັບກໍຄືຊິບໍ່ຮູ້ເນາະ ແລະ ເວົ້າແບບນັ້ນມັນເສຍຄວາມຮູ້ສຶກຫຼາຍອັນຫຼາຍແນວ ພໍ່ແມ່ພີ່ນ້ອງເອີຍ. ຄົນເຮົາມັນຕ້ອງໃຫ້ກຽດເຊິ່ງກັນແລະກັນ ແມ່ນຢູ່ ເຖິງວ່າສາວຫຼ້າເປັນຄົນເວົ້າບໍ່ມ່ວນ ເວົ້າບໍ່ນົວຫົວບໍ່ມ່ວນ ແຕ່ວ່າຢ່າງໜ້ອຍກໍເຮົາກໍເປັນຜູ້ໃຫຍ່ ເກີດມາເປັນຄົນຄືກັນນະ ມັນຕ້ອງມີກຽດມີສັກສີຄືກັນ ພໍ່ແມ່ພີ່ນ້ອງເອີຍ. ຢ່າມາດູໝິ່ນ ຫຼືວ່າຢ່າມາແບບເອົາຄຳເວົ້າທີ່ວ່າເຮັດໃຫ້ຜູ້ໃດຜູ້ໜຶ່ງເສຍຄວາມຮູ້ສຶກ ແລ້ວກໍບໍ່ມີຄວາມໝັ້ນໃຈເນາະ. ຄົນເຮົາຖ້າວ່າຄິດຢູ່ບົນໂລກດຽວກັນ ມັນຕ້ອງໃຫ້ກຳລັງໃຈກັນ ແລ້ວກໍເຖິງເຂົາຄົນນັ້ນຊິຊົ່ວຊິແນວໃດກໍຢ່າກໍຕາມເນາະ ມັນຕ້ອງມີຄຳວ່າໃຫ້ອະໄພ ແລ້ວກໍໃຫ້ກຳລັງໃຈ. ເຖິງເຮົາຊິບໍ່ມັກນິໄສຜູ້ນັ້ນກໍຢ່າ ເຮົາກໍຕ້ອງເວົ້ານົວຫົວມ່ວນນຳກັນ ບໍ່ແມ່ນຊິວ່າເອົາຄຳເວົ້າທີ່ເຈົ້າເວົ້າວ່າ ເຈົ້າເວົ້າຫຍອກເວົ້າຫົວ ແຕ່ວ່າເອົາມາເວົ້າແບບວ່າປະຫານ ແບບວ່າປາດບາດໃຈເຮົານະ ໃຫ້ເຮົາຂາດຄວາມໝັ້ນໃຈ ແລ້ວກໍໃຫ້ເຮົາເສຍຄວາມຮູ້ສຶກ. ຖ້າວ່າຄົນຟັງອາດຊິວ່າ ຖ້າຄົນຄົນນັ້ນເປັນພໍ່ແມ່ພີ່ນ້ອງທີ່ວ່າຢູ່ໃນຈຸດທີ່ວ່າສາວຫຼ້າຢູ່ເນາະ ພໍ່ແມ່ພີ່ນ້ອງກໍຊິຮູ້ວ່າຄວາມຮູ້ສຶກນີ້ມັນວ່າຄຳເວົ້າຂອງເຂົານີ້ທີ່ວ່າເຂົາເວົ້າຫຍອກ ມັນບໍ່ແມ່ນຄຳເວົ້າຫຍອກ ແຕ່ມັນເປັນຄຳດູຖູກດູໝິ່ນ. ໂດຍເນາະ ຈັ່ງໃດກໍພິຈາລະນາເບິ່ງເດີພໍ່ແມ່ພີ່ນ້ອງ. ຖ້າວ່າເວົ້າຜິດຈັ່ງໃດກໍຂໍໂທດຂໍອະໄພຫຼາຍໆເດີ. ສຳລັບຄລິບນີ້ກໍຂໍກ່າວຄຳວ່າສະບາຍດີ ສະບາຍດີ.